ອາກາດບໍ່ໜາວບໍ່ຮ້ອນ ລົມເຢັນໆ ເໝາະສົມກັບການຈະເລີນສະມາທິ ສະມະຖະ ມີສຽງເລັກໆນ້ອຍໆ ກາງຄືນມານີ້ສະຫງັດ ເຂດພູກະປີດແຫ່ງນີ້. ຈະເລີນພອນ ຍາດໂຍມ ຍາດຕິທຳ ຜູ້ຢູ່ທາງບ້ານເນາະ ພໍ້ກັນຍາມຄ່ຳຄືນ ຍາມແລງ ກໍຈະນະມັດສະການພໍ່ແມ່ຄູບາອາຈານ ທຸກອົງທຸກຮູບ ຂ້ານ້ອຍ. ຫຼັງຈາກຖວາຍກຸດແລ້ວ ກໍກັບມາພູກະປີດ ຂໍຂອບອົກຂອບໃຈຍາດໂຍມຍາດຕິທຳທັງສີ່ທິດທີ່ໂອນປັດໄຈສີ່ມາ ຄ່າລາຍຈ່າຍກະ 20 ປາຍລ້ານ ທີ່ຖວາຍພໍ່ແມ່ຄູບາອາຈານເນາະ ຖວາຍກຸດ ກະຂໍໂມທະນາກັບຍາດໂຍມຍາດຕິທຳ ບຸນກຸສົນທີ່ຄູບາໄດ້ບຳເພັນພຽນພາວະນາ ດ້ວຍກາຍກໍດີ ດ້ວຍວາຈາກໍດີ ດ້ວຍໃຈກໍດີ ຂໍໃຫ້ຍາດໂຍມຈົ່ງມີສ່ວນແຫ່ງບຸນທຸກອົງທຸກຕົນທຸກຄົນດ້ວຍເຖີດເນາະ. ມື້ນີ້ຊິມາເວົ້າເທດສະໜາເລື່ອງລົມ ເພາະວ່າມີຍາດໂຍມຍາດຕິທຳຢູ່ປາກເຊ ເປັນເຈົ້າໜ້າທີ່ ແຕ່ວ່າເພິ່ນມີເວລາໃຫ້ກັບຕົນເອງ ກໍໂມທະນາສາທຸ ມີເວລາບຳເພັນພຽນພາວະນາ ຖືວ່າຜູ້ໃດໃຫ້ເວລາແກ່ຕົວເອງ ຜູ້ນັ້ນນະຮັກຕົວເອງ ໃຫ້ເວລາຮັກສາສິນ ໃຫ້ເວລາການບຳເພັນພາວະນາ ໃຫ້ເວລາການຈະເລີນສະມາທິ ໃຫ້ເວລາການເບິ່ງລົມ ນີ້ບຸກຄົນນັ້ນລະເປັນຜູ້ຈະເລີນຕໍ່ໄປ. ຖ້າບຸກຄົນໃດຊິເຂົ້າວັດໜ້ອຍວຽກ ຊິເຂົ້າຟັງພະທຳຄຳສອນ ໂອ້ຍ ໜ້ອຍຄາວຽກ ມີຄາວຽກ ບໍ່ເຄີຍຕອບຄຸນ ຕອບແທນຕົວເອງເລີຍ ບໍ່ເຄີຍໃຫ້ຕົວເອງເລີຍ ມີແຕ່ຄາ ຕາຍໄປເດ້ ໂຍມສູ່ຊິວ່າຈັ່ງໃດ? ໂອ້ຍ ຕອນນີ້ເປັນມະນຸດຢູ່ ຍັງຄາວຽກ ອັນນີ້ກໍເຈົ້າກໍຄາ ຄາຫຍັງ? ຄາບໍ່ກິນ. ນີ້ແຫຼະ ຄົນເຮົາເກີດມາທັນທີ ເກີດມາສະຫວ່າງແລ້ວ ຢ່າສູ່ຕິດເລີຍ ຢ່າສູ່ຕິດນຳກາມມະຄຸນຫ້າ ຢ່າສູ່ຕິດນຳເສດພອຍຂອງໂລກ ຢ່າສູ່ຕິດນຳຄວາມມັ່ງມີສີສຸກ ຢ່າໄປສະບາຍເລີຍ ຕິດໃນສົມບັດໂລກ ມັນຂອງໃຊ້ຊົ່ວຄາວ ສົມບັດທາງໂລກນີ້ ຄັນເຈົ້າຕິດນາ ເຈົ້າກໍຊິຫຼົງກົນ ວຽນວ່າຍຕາຍເກີດຢູ່ໃນນີ້. ຄັນເຈົ້າຮູ້ຈັກບາບບຸນໂທດ ເຈົ້າຊິຫຼັບໄຫຼ ເຈົ້າຊິບໍ່ມີສະຕິປຸກມັນເລີຍ. ເຈົ້າເກີດມາຍ້ອນຫຍັງ? ຍ້ອນເຈົ້າມີບຸນ ຍ້ອນເຈົ້າເຄີຍຮັກສາສິນບຳເພັນພາວະນາ ຍ້ອນເຈົ້າຮູ້ຈັກພະຄຸນ ກະຕັນຍູຕໍ່ພໍ່ຕໍ່ແມ່ ຍ້ອນເຈົ້າເຄີຍຮັກສາສິນບຳເພັນພຽນພາວະນາ ເຈົ້າເກີດມາເປັນຄົນແລ້ວ ເຈົ້າເອົາບຸນຕໍ່ບຸນ ຢ່າເອົາບາບຕໍ່ບຸນ ຕໍ່ບຸນຄືຫຍັງ? ຄືເຈົ້າໃຫ້ໂອກາດຕົວເອງ ເຂົ້າວັດ ເຂົ້າວາ ເຂົ້າຟັງພະທຳຄຳສອນ ເຂົ້າຮັກສາສິນບຳເພັນພາວະນາ ເຂົ້າເຕີມ ໃຫ້ໂອກາດຕົວເອງ ເຂົ້າໄປພາວະນາ ນີ້ແຫຼະເຂົາເອີ້ນວ່າເອົາບຸນຕໍ່ບຸນ. ຄົນທີ່ບໍ່ເອົາບຸນຕໍ່ບຸນ ຄົນນັ້ນເປັນຄົນປະໝາດ ເກີດມາເປັນຄົນ ພໍ້ແສງສະຫວ່າງ ພໍ້ພະທຳຄຳສອນ ໄດ້ເກີດມາໃນຍຸກສະໄໝ ໄດ້ຟັງພະທຳຄຳສອນແລ້ວ ເຈົ້າປະໝາດ ປະໝາດຄືເຈົ້າບໍ່ເຂົ້າວັດ ບໍ່ເຂົ້າວາ ບໍ່ເຂົ້າຮັກສາສິນ ບຳເພັນພາວະນາ ບໍ່ເຂົ້າສະສົມບຸນບາລະມີ ບໍ່ເຂົ້າຟັງພະທຳຄຳສອນ ແລະເຈົ້າກໍບໍ່ຮູ້ຈັກບາບບຸນຄຸນໂທດ ເມື່ອບໍ່ຮູ້ຈັກບາບ ໄຫຼໄປກັບຄວາມຄິດ ສູ່ຄວາມຄິດ ເຈົ້າກໍບໍ່ມີເບກ. ບໍ່ມີເບກທີ່ຈະໄປຕັດຄວາມຄິດໄດ້. ຄືມື້ນີ້ ມີໂຍມໂທມາຈາກປາກເຊ ກັບລູກສິດລູກຫານີ້ແຫຼະ ເພິ່ນເວົ້າວ່າ ເຮັດຈັ່ງໃດຈັ່ງເຂົ້າສະມາທິໄດ້? ເຮັດຈັ່ງໃດຈັ່ງເຂົ້າຊານໄດ້? ໂອ້ຍ ເຈົ້າຂອງວ່າ ໄປຮອດຂັ້ນນັ້ນເລີຍ. ຄັນເຮົາຈະໄປຮອດຂັ້ນນັ້ນ ແຕ່ວ່າເລື່ອງລົມເຮົາບໍ່ຮູ້ຈັກເລີຍ ມີສຽງບໍ່? ບໍ່ມີສຽງ. ອ້າວ ບໍ່ມີສຽງແລ້ວເຮັດຈັ່ງໃດ? ຍາດໂຍມເຊັກເບິ່ງສຽງເດີ. ນັ້ນລະບອກໃຫ້ເຊັກສຽງກ່ອນ. ມີຢູ່ບໍ່ບັດນີ້? ຟັງດູ ເປີດຟັງເນາະ. ຄັນບໍ່ມີສຽງກະຍາດໂຍມເຂົາກໍບໍ່ໄດ້ຍິນຕົວະເນາະ. ຊິເວົ້າເລື່ອງລົມ ຖ້າເກີດໃຜເຂົ້າໃຈເລື່ອງລົມ ຜູ້ນັ້ນກະຊິໄດ້ຮູ້ຈັກວ່າໃນສະພາວະຂອງລົມເປັນຈັ່ງໃດ. ເທັດໄດ້ບໍ່ສຽງ? ຍາດໂຍມເຂົ້າມາເທັດສຽງ ຂຽນພິມບອກ ອ່ານຕິລະ ເພິ່ນພິມບອກຢູ່ດອກ. ໄດ້ຍິນບໍ່? ມີສຽງບໍ່? ເອົາ ຄືບໍ່ເປີດຂຶ້ນດັງໆລະ? ມີບໍ່? ມີສຽງບໍ່? ມີກໍບອກວ່າມີແຫຼະເນາະ. ມີ ອັນຄົນຟັງກໍບໍ່ຍອມບອກວ່າມີສຽງເນາະ. ນະ ຊິກັບມາເລື່ອງລົມບາດນີ້ເນາະ. ຕ້ອງປັບເຂົ້າໃຈເລື່ອງລົມ ຄັນຊິເຂົ້າໄປຮອດຈຸດຊານສະມາທິທີ່ລະອຽດ. ນີ້ລະ ຊິແກ້ໄຂໜ້ອຍໜຶ່ງ. ຄັນວ່າເຮົາກັບມາວົກເລື່ອງບາບບຸນນີ້ ບາບບຸນຄຸນໂທດທີ່ໄດ້ເກີດມາ ທີ່ໄດ້ເກີດມາເປັນຄົນແລ້ວ ໄດ້ພໍ້ແສງສະຫວ່າງ ໄດ້ພໍ້ພະທຳຄຳສອນແລ້ວ ເກີດມາຫຍັງ? ບໍ່ໄດ້ຍິນບໍ່? ມັນຂາດບໍ່? ໂອ້ ກໍຖອດກົ້ນອອກມາໃໝ່. ຖອດກົ້ນອອກມາເລີຍ. ໄດ້ບໍ່ບັດນີ້? ໄມບໍ່ດີເນາະ ສະແດງວ່າໄມລຸ້ນນີ້ໃຊ້ງານບໍ່ໄດ້. ໄດ້ບໍ່ບັດນີ້? ແມ່ບໍ່ຢາກດີປານໃດ ໂຍມເຂົ້າມາກະສຽງບໍ່ໃສເນາະ ເລ່ນກະສຽງ ເທດສຽງໃຫ້ແດ່ວ່າດີບໍ່ ໄດ້ຟັງຊັດເຈນບໍ່? ຊິເທດກະຍາກເນາະ. ນະ ຕັ້ງ ໄດ້ຍິນບໍ່? ໄດ້ບໍ່? ສຽງນີ້ໄດ້ບໍ່? ມັນຂາດເປັນຕອນເນາະ ກໍຖອດໄມ້ອອກ ບໍ່ຕ້ອງໃສ່ໄມ້ ຖອດອອກຕິລະ. ຮະ ໄດ້ແລ້ວເນາະ ໄດ້ແລ້ວບໍ່? ໄດ້ກໍວ່າໄດ້ ຕອບດັງໆ ຈະເປັນຫຍັງກໍ. ໂອ້ຍ ສາມະເນນເປັນມິນ ໄດ້ແລ້ວເນາະ ໄດ້ແລ້ວເນາະ ໄດ້ແລ້ວກໍໄດ້ ໄດ້ໂດຍຂ້ານ້ອຍຕົວະ ໄດ້ບໍ່ໄດ້ກໍບໍ່ຕອບ ມັນກໍຊິເທດຕໍ່ ມັນກໍບໍ່ໄດ້ຍິນ ກໍບໍ່ຢາກເທດແຫຼະເນາະ ເທດໄປກໍສູນເປົ່າ ມັນບໍ່ເກີດປະໂຫຍດເດ້ ບໍ່ເກີດປະໂຫຍດຫຍັງເລີຍ. ດຽວເວົ້າເລື່ອງລົມເນາະ ປິດກ່ອນໂທລະສັບນະ ມັນເທດບໍ່ໄດ້ເນາະ. ຊິເວົ້າເລື່ອງລົມ ກ່ອນທີ່ເຮົາຈະເຂົ້າໄປສູ່ສະມາທິ ກ່ອນຈະເຂົ້າໄປສູ່ ຊານ ມັນຕ້ອງຜ່ານເລື່ອງລົມ ໃຫ້ຮູ້ຈັກເລື່ອງລົມ. ລົມນີ້ ຄັນເຮົາບໍ່ມີຄວາມພຽນ ບໍ່ມີສັດທາ ເຮົາຈະບໍ່ເຫັນລົມ. ທີ່ໂຍມເພິ່ນໂທມາ ເພິ່ນມີສັດທາໜ້ອຍໜຶ່ງ ແລ້ວກໍຈະເຂົ້າກະໂດດຈາກເລື່ອງລົມໄປສູ່ຊານເລີຍ ໄປສູ່ຄວາມສະຫງົບເລີຍ ມັນບໍ່ໄດ້. ມັນຕ້ອງຮູ້ຈັກເລື່ອງລົມວ່າ ເວລາເຮົານັ່ງສະມາທິນີ້ ນັ່ງນິ່ງໆນີ້ ຊຳລະເນື້ອຕົວໃຫ້ມັນເຢັນ ບໍ່ໃຫ້ມັນມີເຫງື່ອ ບໍ່ໃຫ້ມັນຫງຸດຫງິດ ໃຫ້ມັນໂລ່ງ ແລະ ລຳໄສ້ໃນທ້ອງເຮົານີ້ ບໍ່ໃຫ້ມີຂອງໜັກ ໃຫ້ທ້ອງນີ້ວ່າງ. ເປັນຫຍັງກຳມະຖານເພິ່ນມັກສັນເຂົ້າຄາບດຽວ? ຍ້ອນຫຍັງ? ຍ້ອນກັນນິວອນ ຍ້ອນກັນທີ່ວ່າເຮົາຝຶກເບິ່ງລົມບໍ່ໃຫ້ມັນຟຸ້ງຊ່ານ. ຖ້າເກີດເຮົາສັນເຂົ້າສອງຄາບ ສັນເຂົ້າສອງຄາບແລ້ວ ທີນີ້ເຮົາມານັ່ງຈະເລີນສະມາທິ ເມື່ອຈະເລີນສະມາທິແລ້ວ ມັນນັ່ງແປັບໜຶ່ງນີ້ນະ ມັນສັບປະໂງກລະ ສັບປະໂງກ ມັນນິວອນມັນເຂົ້າເດ້ ມັນບໍ່ມີສັດທາທີ່ຕັ້ງໝັ້ນໃນເບິ່ງລົມ. ເມື່ອນິວອນເຂົ້າກໍງ່ວງນອນ ງ່ວງນອນ ນັ່ງບາດໃດກໍສັບປະໂງກ ສັບປະໂງກແລ້ວກະ ເຈົ້າກໍບໍ່ມີກຳລັງຊິໄປຕັດຄວາມຄິດ ຕັດຄວາມປຸງແຕ່ງໄດ້. ຈິດເຈົ້າບໍ່ມີພະລັງທີ່ຈະໄປລະນິວອນຫ້າໄດ້ ທີ່ຈະໄປຕັດຄວາມລັງເລສົງໄສໄດ້. ຍ້ອນຫຍັງ? ຍ້ອນວ່າຝຶກກຳລັງສະມາທິບໍ່ໄດ້. ເຮົາຮັກເລື່ອງລົມ ລົມນີ້ນະ ຖ້າເກີດວ່າເຮົາຢາກຝຶກໃຫ້ມັນຮູ້ຈັກສະພາວະວ່າລົມດຶງເຂົ້າຍາວໆ ປ່ອຍຍາວໆ ມັນມີຄວາມຮູ້ສຶກແບບໃດ? ແລະ ດຶງລົມຈົນເຫັນລົມເປັນແທ່ງ ມັນຮູ້ສຶກແບບໃດ? ເຮົາຕ້ອງສັງເກດໄດ໋ ເຮົາເບິ່ງລົມ. ຖ້າໃຜບໍ່ສັງເກດ ໂອ້ຍ ຕັ້ງຫຼັກປຶບ ບໍ່ສັງເກດເບິ່ງລົມ ເມື່ອບໍ່ສັງເກດເບິ່ງລົມ ມັນ ມັນຟຸ້ງຊ່ານ ມັນຟຸ້ງຊ່ານ ແລະເວລາມັນຄັນ ເວລາມີຫຍັງມາແທງເຮົາ ແທງຂາ ແທງຄໍ ຄັນຍຸບໆ ຍັບໆ ຕຳໜ້າຕຳຕາ ເຮົາກໍລູບມັນລະ ເຮົາກໍອອກລະ ຄວາມຕັ້ງໝັ້ນກໍບໍ່ມີແຫຼະ. ແລ້ວເຮົາກໍບໍ່ເຫັນລົມ ເພາະວ່າເຮົາຂາດຄວາມຕັ້ງໝັ້ນ. ນີ້ແຫຼະ ຄົນເຮົາຄັນຊິໄປຈົນຮອດຈຸດທີ່ຈະເຂົ້າສະມາທິ ເຂົ້າຊານປະຖົມຊານ ເຮົາຕ້ອງຕັ້ງໝັ້ນເດັດດ່ຽວ ຮູ້ຈັກລົມ. ເວລາເຮົານັ່ງນີ້ ຕັ້ງໂຕຕົງໆນີ້ ມັນຈະຄັນຕາມແຂ້ງຕາມຂາ ຕາມໜ້າຕາມຕາ ເຮົາກໍປ່ອຍມັນເລີຍ. ມັນຈະໜັກ ບາງທີມັນຈະເຈັບໜ້າເອິກ ບາງທີມັນຈະເຈັບໜ້າຜາກ ບາງທີມັນຈະໜ່ວງໃນຫູດັງໜັກ ໜ່ວງໜັກໃນດັງ ບໍ່ຕ້ອງສົນໃຈຫຍັງມັນ. ບາງທີກໍຄັນຕາຍນີ້ ແຂງເດຢູ່ ບາງທີກໍຫູແຂງເປັກເລີຍ ບາງທີກໍໜ້າ ຕານີ້ ຕາແຂງໂລຢູ່ ມັນເຂົ້າທາງຕາເດ້ ບາງທີກໍສຳຜັດນີ້ ມັນເຂົ້າທາງໄສ້ສະດືນີ້ ມັນຈະແຂງ ມັນເຂົ້າທາງນັ້ນ ມັນແຂງທາງນັ້ນເດ້. ແຕ່ບໍ່ຕ້ອງໄປສົນໃຈ ໃຫ້ຕັ້ງໝັ້ນໃນລົມ ໃຫ້ຮູ້ຈັກລົມ. ເວລາດຶງເຂົ້ານີ້ ດຶງຍາວໆ ປ່ອຍ ດຶງຍາວໆ ເມື່ອມັນເຫັນລົມ ມັນຮູ້ສຶກຈັ່ງໃດ ເຮົາສັງເກດ ສັງເກດສະພາວະຂອງມັນ. ແລ້ວເວລາເຮົາດຶງຍາວໆ ປ່ອຍຍາວໆນີ້ ມັນຈະລະອຽດເຂົ້າ ລະອຽດເຂົ້າ ລະອຽດເຂົ້າ. ຖ້າເກີດວ່າມັນບໍ່ລະອຽດ ຈິດເຮົາບໍ່ສະຫງົບ ຈິດເຮົາຍັງຟຸ້ງຊ່ານ. ຖ້າເກີດວ່າລະອຽດເຂົ້າ ລະອຽດເຂົ້າ ໃຫ້ຕາມໄປຮູ້ສຶກຂອງລົມທີ່ມັນລະອຽດເຂົ້າ ລະອຽດເຂົ້າ ລະອຽດເຂົ້າ ມັນຫາຍໄປ ຫາຍໄປປຶບ ຄັນມັນຫາຍນີ້ນະ ລົມລະອຽດນະ ລົມບໍ່ມີນີ້ນະ ສະແດງວ່າຈິດເຮົາສະຫງົບ. ນີ້ ເວລາມັນສະຫງົບລະ ເຮົາເບິ່ງຈິດມັນເປັນຈັ່ງໃດ ຄວາມຮູ້ສຶກຂອງມັນ ມັນພູມໃຈ.